ຂຶ້ນລ້າໆ ລູກເອີຍ. ໄຫ້ລ້າໆ ແລ້ວບາດນີ້. ໄຫ້ເຊົາ. ໂດຍໆ ດຽວເບິ່ງ ເຮົາຊິຊ່ອຍເດີ ໄປໃຫ້. ຊື່ແນວໃດກໍແມ່ຕູ້ເຈົ້ານະ? ຂ້ອຍນະ ຊື່ຫຍັງ? ຊື່ແຕ່ນ້ອຍໆ ອະ. ຊື່ນ້ອຍ ຊື່ຕອນໃຫຍ່ໆ ນີ້ກໍໄດ້ ຈະຊື່ຫຍັງ? ເອົາມາແບ່ງໃຫ້ລູກຫຼານເພິ່ນໄດ້ຕົ້ມກິນເນາະ. ໝວກລາວກໍເນາະ ເບິ່ງຊິ. ຂາຍຫຍັງເອີຍ? ຂາຍຫຍັງແມ່ຕູ້? ພີ່ໆ ມາພີ້ກ່ອນ ເບິ່ງລົດເດີ. ໂອ້ ມີແຕ່ແນວແຊບໆ ເດ້ນີ້ ຂອງກິນຂອງຂາຍເນາະ. ນີ້ ຂາຍນີ້ ເຂົ້າພີ້ເຂົ້າກິນ. ຂາຍຊື້ເຂົ້າກິນ. ໂດຍ ພາກັນມາແຕ່ໃສນີ້ນະ? ເອົາ ຂຶ້ນລ້າໆ ລູກເອີຍ. ໄຫ້ລ້າໆ ແລ້ວບາດນີ້. ໄຫ້ເຊົາ. ໂດຍໆ ດຽວເບິ່ງ ເຮົາຊິຊ່ອຍເດີ. ເອົາ ອັນ ພາກັນມາແຕ່ບ້ານໃດກໍເອື້ອຍ? ບ້ານເຟືອງໃນ ບ້ານເຟືອງໃນ. ໂອ້ ຄືມາໄກແທ້. ເຟືອງໃນ. ໂອ້ ມາແຕ່ພະລອງໃນພຸ້ນບໍ່ນີ້ນະ? ໄກລູກເອີຍ ຫັ້ນຍ່າງ ຍ່າງມາບໍ່? ຍ່າງ. ໂອ້ໂທ້ ເປັນຮອດ 3-4 ຫຼັກ. ກິນເຂົ້າ ໂພດອີ່ຫຼີເນາະ. ອັນ ກິນແລ້ວບໍ່ເຂົ້າ? ກິນນະ ກິນແລ້ວ ມານີ້ຂາຍ. ອັນນີ້ມາຂາຍ. ເອົາ ດຽວເຮົາຊິຊ່ອຍເດີ. ເບິ່ງກ່ອນ ນີ້ໄປຢືນຢູ່ຮົ່ມມັນກ່ອນກໍໄດ້. ໂດຍ ໄປຮົ່ມມັນກ່ອນກໍໄດ້. ເອົາ ມາແຕ່ພະລອງໃນພີ່ນ້ອງເນາະ. ດຽວໄປຊ່ອຍເບິ່ງນຳກັນ. ບໍ່ ຄັນວ່າຢູ່ແຖວບ້ານດົງ ຫຼືວ່າແຖວນີ້ກໍຊິບໍ່ນີ້ຫຼອກພີ່ນ້ອງ ມາແຕ່ພະລອງໃນ ຄືວ່າໄກຢູ່. ນັ່ງກ່ອນ ນັ່ງກ່ອນ ຕະກູ້ກ່ອນ. ໂທ້ເນາະ ລູກຂ້ອຍ. ລູກກັບແມ່ບໍ່ນີ້ນະ? ໂອ້ ລູກກັບແມ່. ລູກໃພ້ບໍ່ ຄືລູກແທ້ໆ? ລູກໃນ ລູກຊາຍບໍ່ມີລູກເອີຍ. ລູກຍິງ ຊາຍບໍ່ມີ. ໂດຍ ໂດຍ. ຍິງຈອນມາໃຫ້ຜົວ. ນີ້ຫຍັບຂຶ້ນໄປເທິງແດ່ ຍະ. ນັ່ງໃກ້ໆກັນ ເຮົາເຂົ້າຮົ່ມນຳແດ່ ມັນຄືແດດແທ້ນີ້. ຢູ່ໃນຊ່ວງທາງນ້ອງໆ ເພິ່ນກຳລັງເລີກໂຮງຮຽນນີ້ພີ່ນ້ອງ. ຈັກໂມງແລ້ວລູກ? ຮະ ແມ່ນບໍ່ 11 ໂມງ? ເມື່ອຖາມມັນບໍ່ຄ່ອຍຮູ້ເວລາເດ້ ໜ້ອຍນີ້ພີ່ນ້ອງ. ເອົາ ລືມໄດ້ພີ່ນ້ອງເນາະ ດຽວໄອ້ເພິ່ນຊິອັນນີ້ກ່ອນ. ເອົາເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງນຳກັນ ເບິດສູ່ຄູ່ສູ່ຄົນ ບ້ານສວນເນາະ. ບ້ານສວນ. ຮູ້ສຶກວ່າເຮົາເຄີຍຖ່າຍຄລິບເຈົ້າຢູ່ເດ້ເທື່ອໜຶ່ງເນາະ ກັບຫຼານນ້ອຍບໍ່ຄົນໜຶ່ງນະ? ໄປໃສແລ້ວຫຼານນ້ອຍນະ? ຫຼານຂ້ອຍໄປລູກນີ້. ລູກຂອງຜູ້ນີ້ບໍ່? ຫຼານເຮົາ ແລ້ວຫຼານໄປໃສຊະ ມື້ນີ້ບໍ່ໄດ້ໄປບໍ່? ລູກໄມ້ຫຼານອັນໃດ. ໃນ ຢາກກິນຂະໜົມ ໄມ້ຫຼານລູກໃນເຮົາ. ປ້າ ມັນຄືນ້ອຍແທ້ນີ້ເນາະ ໄມ້ຫຍັງອັນນີ້ນະ? ເອົາພະນີ້ ກິນຂະໜົມ ຫຼານໄປຊຸດແດດ ໄປຍາວແລ້ວ ບໍ່ໄດ້ລະໝໍຫຼານ. ດຽວໆ ຫຼານນ້ອຍນັ້ນໄປໃສກໍ ຄືບໍ່ເຫັນມາມື້ນີ້? ບໍ່ໄດ້ມານຳບໍ່? ຢູ່ບ້ານບໍ່? ຢູ່ບ້ານ ແດດນັ້ນຍ່າງບໍ່ໄດ້ ຍ່າງ ຍ່າງແດດ ໄກເນາະ. ບ້ານພະລອງໃນນີ້ປະມານ ຈາກນີ້ໄປປະມານ 3 ກິໂລໄດ້ຢູ່ພີ່ນ້ອງ ຫຼື 4 ກິໂລ. ບໍ່ໄກຢູ່ເນາະ. ໄກຢູ່. ພາກັນມາແຕ່ເຊົ້າພຸ້ນ ເຈົ້າກັນເນາະ. ອັນ ຈ້າມາແລ້ວບໍ່? ກິນເຂົ້າມາແລ້ວບໍ່? ໄປກິນແລ້ວ. ກິນແລ້ວ ແຕ່ອັນນ່າ ຍັງແຕ່ເຂົ້າທ່ຽງແລ້ວເນາະ. ເຮົາໝໍຂາຍນີ້ແກະຊື້ເຂົ້າເຮັດ. ຂາຍຊື້ເຂົ້າກິນ. ຊື້ເຂົ້າ. ລູກນີ້ສີ່ຄົນ. ເຈົ້າ ຢ່າຢູ່ນຳກັນຈັກຄົນອັນນີ້ນະ ຄອບຄົວນະ? ຢູ່ວ່າ ໂດຍ ເຈົ້າຢູ່ນຳກັນກັບແມ່ບໍ່? ຢູ່ກັບເຮົາ ມີລູກຜູ້ຊາຍ ບ້ານກັບບ້ານ ນີ້ ເຈົ້ານັ້ນກະ ເຈົ້ານັ້ນຢູ່ກັບຜົວເນາະ. ຢູ່ກັບຜົວ. ເຈົ້າມີລູກນຳກັນຈັກຄົນເອີຍ? ລູກອະ ລູກຄົນດຽວບໍ່? ລູກອັນ ລູກສີ່ຄົນ ສີ່ ລູກສີ່ຄົນພຸ້ນ. ໜຶ່ງ ລູກລະ ຊາຍ ແຕ່ທຳມາ ບໍ່? ລູກບໍ່ຄົມ ແຕ່ລູກບໍ່ຄົມ ລູກບໍ່ຄົມ ໄດ້ຫຼາຍຢູ່ ແມ່ຫຳໄດ້ຫຼາຍຢູ່ ລູກກິນ ຫຼານກິນ ຊ່ວງໄປ ກໍເຫງົາ ລູກໃຫ້ ຢູ່ນຳກັນ ອັນນ່າ ໜັກໃນຄອບຄົວນີ້ຄືເຂົ້າຊັ້ນບໍ່? ບໍ່ມີເຂົ້າກິນຊັ້ນບໍ່? ບໍ່ມີເຂົ້າກິນ. ດຽວເດີ ເບິ່ງກ່ອນ ເຮົາຊິຖາມຊື່ກ່ອນ ລາງເທື່ອມື້ໜ້າມື້ໃນເຮົາມີເຂົ້ານ້ຳ ຊ້ຳປາເນາະ ລາງເທື່ອໄດ້ຜ່ານໄປ ລາງເທື່ອແວະເຂົ້າໄປໃຫ້. ຊື່ແນວໃດກໍແມ່ຕູ້ເຈົ້ານະ? ຂ້ອຍນະ ຊື່ຫຍັງ? ຊື່ແຕ່ນ້ອຍໆ ອະ. ຊື່ນ້ອຍ ຊື່ຕອນໃຫຍ່ໆ ນີ້ກໍໄດ້ ຈະຊື່ຫຍັງ? ຊື່ຫຍັງກໍ? ສະເຢິນ. ຊື່ແມ່ຕູ້. ຊື່ອາຍະ ສະເຢິນ. ຢະ ອາຍະ ຊື່ຢະ ຢະດື່ມ ຢະ ສະເຢິນໃຊ່ບໍ່? ຢະ. ທາງເອື້ອຍເດ້ເອື້ອຍ? ບໍ່ໄດ້ຢູ່ເຮືອນນຳ. ອາຍຸເທົ່າໃດແລ້ວແມ່ນີ້ ອາຍຸເທົ່າໃດ? ໂອ້ ໂອ້ຍ ຈຳອາຍຸໄດ້ບໍ່? ໂອ້ຍ ອາຍຸ ອາຍຸ ຫຼາຍເອີຍ ອາຍຸ ໄດ້ແລ້ວປະມານ 50 60 ຫຼືວ່າ 70 ບໍ່ຈັກເນາະ ອາຍຸຫຼາຍແລ້ວເດີພີ່ນ້ອງເອີຍເນາະ. ອັນທາງເອື້ອຍເດ້ເອື້ອຍ ຊື່ແນວໃດເຈົ້ານະ? ຕັ້ງແຕ່ເຮົາເຂົ້າໄປບ້ານແລ້ວ ຕັ້ງແຕ່ເຮົາ ຊື່ເກີ້ຍ ຊື່ເຮົາ ຊື່ເກີ້ຍ. ໂອ້ຍ ມີແຕ່ຊື່ຈຳງ່າຍໆ ແທ້ນີ້ ຈຳໄດ້ບໍ່ນີ້ພີ່ນ້ອງເອີຍເນາະ. ຈອງ ຢູ່ບ້ານຈອງ ເອີຍ ເອື້ອຍການ ເອີຍ ຢູ່ບ້ານຈອງແຫຼະ. ຢູ່ນຳກັນນະເນາະ. ເອີຍ ເຮົາອະ ເຈົ້ານະ ອັນຕະ ໂຈະກະຕອບໄດ້ຕະດົງມັນ ນາວດັງ ເຮັດເຮືອນເຮົາ ເຈົ້າເຮັດເຮືອນເອີຍ ເຮົາບ້ານແກ້ງຈອງນີ້ບໍ່? ບ້ານແກ້ງຈອງ. ບ້ານ ແກ້ງຈອງເທິງພຸ້ນບໍ່ ລຸ່ມພຸ້ນບໍ່? ອັນຊື່ ແກ້ງຈອງໃນລຸ່ມມາ ຊື່ຫຍັງເກາະ? ການ ເຮັດເຮືອນໃໝ່ຊັ້ນບໍ່? ເຮືອນໃໝ່ ຫຳຊ່ອຍ. ມີຄົນຊ່ອຍຊັ້ນບໍ່? ມີຄົນຊ່ອຍ. ຢູ່ບ້ານຫຍັງເກາະເອີຍ? ບ້ານ ບ້ານອັນເຮັດເຮືອນນະ ບ້ານຫຍັງອັນນັ້ນນະ? ບ້ານແກ້ງຈອງ ບ້ານແກ້ງຈອງເອີຍ ເຮົາຢູ່ບ້ານນີ້ ບ້ານກາງນີ້ ກາງໄຫນ? ແກ້ງຈອງ ແກ້ງຈອງ ໃນລຸ່ມ ແກ້ງຈອງທາງເມືອງແສນພຸ້ນບໍ່? ເມືອງແສນ ເມືອງແສນ. ອ້າວ ຊ່າງວ່າແທ້ນີ້ ໂລກກົມແທ້ບາດນີ້ເນາະ. ຊື່ມອນນັ້ນບໍ່? ເອີຍ ແມ່ນບໍ່? ແມ່ນ. ຊື່ມອນນັ້ນບໍ່? ມອນແມ່ຮ້າງຫັ້ນບໍ່? ແມ່ນ. ເປັນພີ່ນ້ອງກັນບໍ່ນັ້ນນະ? ເນາະເຈົ້າ. ບໍ່ແມ່ນນະນີ້ ແມ່ນບໍ່? ແມ່ນເນາະ ການນີ້ລະ ແພນ ເຈົ້າລູກອັນນະແພນ ຫຼານຂ້ອຍ ຫຼານນະຊື່ແພນ. ໂອ້ ນ້ອງແພນຫັ້ນບໍ່? ນ້ອງແພນນະ. ຫຼານນີ້ ຫຼານເຮົານີ້. ນ້ອງແພນຢູ່ບ້ານແກ້ງຈອງຫັ້ນເນາະ. ທີ່ວ່າ ບ່າວຍາວເຮັດເຮືອນໃຫ້ຫັ້ນແຫຼະ ພີ່ນ້ອງເອີຍເນາະ. ບ່າວຍາວ ເຮັດເນາະ. ເຈົ້າກໍຈັກຊື່ລາວເນາະ. ໂອ້ຍ ລ້ຽງລູກຜູ້ດຽວ. ຫຼານຊ່ອຍ. ອັນນ່າ ທາງນ້ອງແພນນະເປັນຫຼານຊຸມເຈົ້າເນາະ. ຫຼານ ເປັນອັນໃດສະ ທາງຫຼານມາຢ້ຽມມາຢາມຢູ່ບໍ່? ເພິ່ນຢ້ຽມຢາມນະ ບໍ່ເປີມາ. ເພິ່ນພາ ແມ່ແພນນະບໍ່. ແຕ່ວ່ານ້ອງແພນນີ້ເຫັນລາວເຮັດງານກ່ຽວກັບເຕີມນ້ຳມັນເດ້ ປ້ຳນ້ຳມັນເນາະ. ແມ່ນ. ໂອ້ ເນາະ ງານປອງເດ້. ເອົາ ຖາມໄປຖາມມາບັດຮູ້ຈັກກັນເປັນໂລກກົມບາດນີ້ພີ່ນ້ອງເນາະ. ແຕ່ວ່າທາງນ້ອງແພນນີ້ກະເຮົາກໍບໍ່ໄດ້ເຂົ້າໄປຢ້ຽມໄປຢາມທາງນ້ອງເພິ່ນນານແລ້ວພີ່ນ້ອງເອີຍ ນານແລ້ວເນາະ. ອ່ະເນາະ ດຽວມາເບິ່ງລາຄົງລາຄານີ້ກ່ອນ ເປັນຈັ່ງໃດ ຂາຍຫຍັງແດ່ ມີຫຍັງແດ່. ອ່ະ ຂໍອະນຸຍາດກັບໜ້າກ້ອງກ່ອນ. ໂອເຄ ເອົາ ພີ່ນ້ອງເອີຍ ໃສມີຫຍັງແດ່ ເອົາມາເບິ່ງ ເຮົາເບິ່ງແນວຊິຊ່ອຍມາ. ເອົາ ມາ ມາ ມາເອີຍ ເອົາຈົກມາເບິດຫັ້ນ ເອົາມາໃນກະເປົາ ເອົາເກັບໄວ້ກ່ອນ. ໂອ້ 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 ເຈັບ ເຈັບ ມຶນຕີນ. ປູກເອງບໍ່ນີ້ນະ? ປູກເອງ ປູກສວນ. ປູກຢູ່ໃນສວນນີ້. ໂອ້ ແຊບເດ້ມັນນີ້ເນາະ. ໂອ້ ມີໂປຣຕີນເດ້ນີ້ພີ່ນ້ອງເອີຍ ໄຂມັນເພີ່ມເດ້ນີ້ເນາະ. ນີ້ ອັນນີ້ຂອງນ້ອງນ້ອຍ ຫຼານເຈົ້າຫັ້ນ ອັນນີ້ເນາະ ຍ່າເນາະ. ຫຼານ ຫຼານໄປນຳຂ້ອຍ ຫຼານໄປແຕ່ພວກນີ້. ບໍ່ໄດ້ເຫັນແຕ່ເຫິງເດ້ ເຮົາ ຕະກີ້ເຮົາເອົາເຂົ້າສານກັບຜ້າຫົ່ມໄດ້ໃຫ້ເນາະ. ລາວມາແຕ່ບ້ານປະລອງໃນ ປະລອງໃນ. ແຕ່ວ່າກໍຜ່ານໄປຫຼາຍເດືອນແລ້ວ. ບັດນີ້ຊຸມເຈົ້າຊິເມືອບໍ່ບັດນີ້ນະ? ເມືອ ໝົດນີ້ຈະໃຫ້ເມືອ. ເຈົ້າໄລ່ເບິ່ງຢູ່ຫະ ເອົາ ຂາຍຫໍ່ເທົ່າໃດ ມັດເທົ່າໃດ ໄລ່ເບິ່ງແມ່ທຸ ມັດເດີ. ລະມາເລີ ເອົາມາຈ້າ ເຈົ້າຈ້າ ມາຈ້າ ເອົາ ບໍ່ໄດ້ເອົາບໍ່ເງິນ. ບໍ່ໄດ້ ເຮັດນັບເບິ່ງຢູ່ຫະ ມັດເທົ່າໃດເຈົ້າຂາຍ. ເອົາດູ ໄປມັນລະແມ່ເກະ. ເຮັດເບິ່ງຢູ່ຫະ ມັດເທົ່າໃດ? 125,000. ໃສມີຈັກມັດຫັ້ນນະ ມີຫຍັງແດ່ ຜັກຫຍັງ? ໝົດເລີຍ ໃຫ້ຜັກອັນນີ້ແກງກັນ. ຫອມເນາະ. ແຊບ ຜັກແກງໜໍ່ໄມ້. ຜັກອີ່ຕູນີ້ໃສ່ແກງໜໍ່ໄມ້. ແກງໜໍ່ໄມ້. ແຊບບໍ່? ແຊບ ແຊບ ແກງໜໍ່ໄມ້. ຫອມເນາະ. ຫອມ. ເບິ່ງເດີ ຄືບໍ່ມີຮ້ານຄ້າແທ້ໆນີ້ເນາະ ເຮົາຊິຊື້ນ້ຳໃຫ້ ລູກກິນ. ຮ້ານຄ້າກໍບໍ່ຢູ່ໃກ້ພີ່ນ້ອງແຖວນີ້. ເບິ່ງ ຫໍ່ເທົ່າໃດກໍຫໍ່ລະມັດລະ 5,000 ຊັ້ນບໍ່? ຫ້າໝົດ. ຫ້າກໍມີ 20 ເອົາເນາະ 20 ບັດນີ້ ໜໍ່ໄມ້ເນາະ. ໜໍ່ໄມ້. ໜໍ່ໄມ້. ໜໍ່ໄມ້ ໜໍ່ໄມ້. ໜໍ່ໄມ້ ເໝາະປີໃໝ່. ຖົງເທົ່າໃດໜໍ່ໄມ້ນີ້ເອີຍ? ໜໍ່ໄມ້ລູກເກືອ. ຖົງເທົ່າໃດ? ຫ້າບໍ່ ຄື 10 ພັນ? 5,000. 5,000. 5,000 ເລີຍ. ໂອ້ຍ 5,000 ກໍກິນ. ຍ່າງມາແຕ່ພະລອງໃນ 4 ກິໂລ 5 ກິໂລ ຂາຍຖົງ 5,000 ນີ້. ປາດໂທ້ ພີ່ນ້ອງ. ແດດ ແດດນີ້ຍ່າງ ຫຼານຢ່າໄປເດີ ແດດ ບໍ່ໄປກໍຢ່າ ຕໍ່ຫຼານແລ້ວຢ່າໄປ. ສອງແມ່ລູກເນາະ ມານຳກັນ. ຍ່າງມາບໍ່ໄກ ຂາຍຖົງ 5,000 ພີ່ນ້ອງ. 10 ພັນ ຫຼືວ່າ 20 ພັນ ກໍວ່າກັນໄປເນາະ. ແຕ່ວ່າໜໍ່ໄມ້ລາວນ້ອຍເນາະ ນີ້ ເຈົ້າເປັນ ມັນບໍ່ແກະໄປເລີຍ. ມັນເປັນໜໍ່ໄມ້ນ້ອຍແດ່ນີ້ເນາະ. ໜໍ່ໄມ້ນ້ອຍ. ນ້ອຍ ໄມ້ຢູ່ໄຮ່ ທາງໄຮ່. ນ້ອຍຢູ່ໄຮ່ ມັນຍັງໃສ່ໃນຖົງຢູ່ບໍ່ລະບໍ່? ຢາ ຮະ? ຢູ່ ຢ່າຊຸກເທີ ລູກຫຼານ ນ້ອງເອີຍ ນ້ອງເອີຍ ນ້ອງ. ຢ່າສູບ ນ້ອງ ບ້ານເຄື່ອງ ຂອບທາງພີ້. ໂຕນີ້ ເອົາ ເຈົ້າກິນແລ້ວເມືອງທົ່ງໄຫນ? ຖົງເທົ່າໃດເກາະ? ກິນນະ ຊ່ອຍເຈົ້າ. ບໍ່ແມ່ນຂາຍ ສົມມຸດເຈົ້າ ບໍ່ ເຮີລູກ ເຮີຫຼານກິນ. ຖົງລະ 10 ບໍ່? ເຈົ້າກິນນະນີ້. ເອົາ. ບໍ່ແລ້ວ ເຮົາຊິຊື້ຊ່ອຍແລ້ວ ໄປຊິໄປໃຫ້ຊື່ໆເນາະ ບໍ່ເອົາແລ້ວເຮີ້ຍ ເວົ້າຍ່າງມາບັກໄກ. ໄກ. ໂອ້ຍ ໄກ. ຍ່າງມາບັກໄກເນາະ ກໍເມື່ອຍແລ້ວເຮີ້ຍ ເອົາ ເບິ່ງກ່ອນ ເບິ່ງກ່ອນຊະພີ່ນ້ອງເອີຍ. ເອົາໄປຕະຫຼອດປະດອງນີ້ ເຮືອນແຫ່ເຮົາ ມີເຮືອນຢູ່ ມີເຂົ້າກິນ. ເອົາ ເບິ່ງກ່ອນ ເຮົາຊິຊ່ອຍອັນນີ້ ເອົາ ເປັນວ່າອັນນີ້ພີ່ນ້ອງເອີຍ ເບິ່ງ ເອົາຂຶ້ນລົດນີ້ກ່ອນ. ອັນນີ້ນະ ຊຸງລະ 10 ຊັ້ນບໍ່ເຈົ້າຂາຍນະ? 10 30 40 ເອົາເຈັດແດ່ມາ ເອົາມາ 50 60 ເນາະ. ເບິດເທົ່ານີ້ບໍ່? ໝົດທີ່. ຂອບໃຈລູກເອີຍ ຊ່ອຍ. ເບິ່ງກ່ອນ ເອົາ ເອົາ ໃຈ. ບັດນີ້ຊິພາກັນເມືອເລີຍບໍ່ຊຸມເຈົ້າ? ເມືອແລ້ວ. ຊິພາກັນໄປໃສຕໍ່? ໝົດນີ້ເມືອ. ໝົດນີ້ເມືອ ເມືອບ້ານນີ້ ຢູ່ທັນນະ ເຮົາເມືອຈະຊ່ອງ ພະລອງໃນພຸ້ນບໍ່? ໄກເອີຍ ແອບທາງ. ຄືວ່າໄດ້ໄກຊ່ຳເນາະ ເບິ່ງກ່ອນ. ເຈົ້າໄປເລື້ອຍໆ. ເຮົາຜ່ານເລື້ອຍຢູ່. ພະລອງນະ ບ້ານຫໍມາ ຕະນາງ ສະບາຍ. ແມ່ນ ຕະນາງ. ເມື່ອວານນີ້ກໍເຂົ້າໄປບ້ານຕະນາງ. ພາເຂົາເຈົ້າໄປ ເອີຍເນາະ. ເອົາ ເບິ່ງ ຈັ່ງໃດເບິ່ງກ່ອນພີ່ນ້ອງເອີຍ. ດຽວເຮົາຈ່າຍຄ່າເຄື່ອງນີ້ກ່ອນເດີ. 30 40 ເຂົ້າໃນໜຶ່ງ ໄປບໍ່ຕ້ອງກິນເຂົ້າ. ຄືຊິບໍ່ມີເຂົ້າກິນແຮງເນາະ ພີ່ນ້ອງ. ໂອ້ຍ ບໍ່ມີເຂົ້າ ບໍ່ມີຫຍັງເລີຍໃນລົດກັບພີ່ນ້ອງ. ຊ່ວງນີ້ນີ້ 30 40 50 60 ເອົາ ດຽວຈ່າຍໃຫ້ລາວກ່ອນ. ເອົາ ຊ່ອຍທັງແມ່ຕູ້ກັບລູກ ພີ່ນ້ອງເອີຍ. ຂອບໃຈເດີອ້າຍເອີຍ. ແບ່ງກັນເລີຍຊຸມເຈົ້າເດີ. ອັນນ່າ ຄ່າເຄື່ອງເຮົາກໍລົບໃສ່ຢູ່ນັ້ນແຫຼະ ເຮົາໃຫ້ເຈົ້າ 150,000 ເດີ. 150,000. ແສນ ເອົາ ແມ່ຕູ້ ເອົາໃຫ້ ເຈົ້າເກົ້າກະໂຫຼ ຊື້ນ້ຳກິນເດີ. ຂອບໃຈ ໂດຍ ໂດຍ. ພາກັນເມືອ ຍ່າງມາພຸ້ນບໍ່ບາດນີ້ນະ? ເມືອພຸ້ນບໍ່? ຊິໄປທາງໃດເອີຍ? ໄປທາງ ເມືອ ຈະເອົາຊ່ອຍເມືອ ເມືອແລ້ວບາດນີ້ເນາະ. ເຮົາບໍ່ໄດ້ຊື້ນ້ຳຊື້ຫຍັງມາຊ້ຳ ພາກັນນີ້ຫຼາຍພີ່ນ້ອງເອີຍ ພາກັນຊື້ເອົາເດີນ້ຳເດີ. ເບິ່ງ ເອົາອັນນີ້ກ່ອນ ເອົາໝີ່ໃຫ້ ຄືວ່າມີໝີ່ຢູ່ ແປັບໜຶ່ງ. ເອົາ ດີລະ ດຽວມີຢູ່ປະມານ 10 ຫໍ່ ເພາະວ່າແບ່ງອັນນ່າໃຫ້ທາງນ້ອງນ້ອຍເພິ່ນຢູ່ນີ້ ມີຢູ່ນີ້ເດີ ມີຢູ່ 10 ຫໍ່ ສອງ ສີ່ ຫົກ ແປດ ເກົ້າ 10 ແມ່ຕູ້ເອົາ. ຂອບໃຈເດີ. ເອົາໃສ່ຖົງນີ້ກໍໄດ້ນີ້ ເອົາຈົກໃສ່ຖົງ ແຕ່ກ່ອງມັນລະເອົາເຈົ້າໄປຖິ້ມພຸ້ນເດີ. ເອົາມາແບ່ງໃຫ້ລູກຫຼານເພິ່ນໄດ້ຕົ້ມກິນເນາະ. ໝວກລາວກໍເນາະ ເບິ່ງພີ່ນ້ອງ. ໂອ້ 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 ເຫ່ຍໄດ໋ ເຫ່ຍ ເອົາໃສ່ອີກ ໃສ່ອີກ. ໂອ້ຍ ບໍ່ມີເຂົ້າເນາະ ຄັນມີເຂົ້ານີ້ກໍຊິ ປະເມື່ອຍນະເຈົ້າ. ນີ້ເດ້ ນີ້ໃສ່ນີ້ ເບິດແລ້ວບໍ່? ໝົດແລ້ວ. ເອົາ ດຽວເອົາລົງໄປພຸ້ນກໍໄດ້ເອື້ອຍ. ນີ້ຖືເອົາໄປຖິ້ມພຸ້ນໃຫ້ແດ່ ຖິ້ມຂ້າງທາງພຸ້ນນະເດີ. ເອົາໄວ້ໃຫ້ເຂົາເຈົ້າຈູດຢູ່ແຈ. ອໍ ເມືອບາດນີ້ຢະເດີ. ໂອເຄເອື້ອຍ ຫັ້ນແຫຼະ ໄວ້ຫັ້ນແຫຼະ ໄວ້ຫັ້ນແຫຼະ. ເອົາ ພາກັນຄ່ອຍເມືອ. ຄັນວ່າຜ່ານລົງໄປພຸ້ນແລ້ວຊິແວະໄປຢ້ຽມຢາມເດີ. ໄດ້ຖາມເບິ່ງ ຄັນວ່າມີເຂົ້າມີນ້ຳ ມີແນວຢູ່ແນວກິນເນາະ. ຮ້ອນໆໆ ພີ່ນ້ອງ. ເຮົາວ່າບັນ ແຄ່ໄປບັນດັກພາເຮືອນເຮົາ ເຮົາເຮືອນ ເຮືອນລະບໍ່ມີ. ເຮືອນເຈົ້ານະຢູ່ ບໍ່ມີ ບໍ່ມີ. ຮະ? ເຮົາບັນທາງຫັ້ນແທ້. ເຮືອນນະໝ່ອງທາງໂຄ້ງຫັ້ນບໍ່? ເຮືອນເຮົາ ເຮົາໝາຍ ເຮົາເຮືອນ ບໍ່ມີເຮືອນຢູ່ກໍບໍ່ມີ. ບໍ່ໄດ້ ຜົວຫາເງິນບໍ່ໄດ້. ຜົວຫາເງິນບໍ່ໄດ້. ເປັນນີ້ໄດ້ຄືວ່າ ເປັນຫາເງິນ ເງິນບໍ່ຮູ້. ຜົວບໍ່ຮູ້ເງິນ. ບໍ່ຮູ້ເງິນ. ອ້າວ ຄ້າຂາຍນີ້ແຫຼະ. ຜົວບໍ່ຮູ້ເງິນກໍບໍ່ຫາເງິນບໍ່ໄດ້ແລ້ວນີ້ເນາະ. ແມ່ນ. ເອົ້າ ຊ່າງວ່າແທ້ນີ້. ບໍ່ຮູ້ເຮັດຈີນ ເຮັດແມ່ ວຽກຈີນທີ່ ຫາເງິນກໍບໍ່ໄດ້. ບໍ່ຮູ້ກໍແນວທີ່ລະຕົວລະກະດ້າງ. ໂດຍ ໂດຍ. ປະເລກລະກະດ້າງ ເວດດ້າງກໍດ້າງເວດ ດ້າງເວດຕະ. ໂອເຄເນາະ. ເອົາຊະເນາະ ດຽວໄປສະພາກັນເມືອເດີ. ເຮົາກໍຊິອອກໄປເຮັດວຽກຕໍ່ກ່ອນເນາະ. ເອົາ ຢູ່ດີມີແຮງ. ສະບາຍດີ ສະບາຍດີ. ຢູ່ດີມີແຮງ. ໂດຍ ເອົາ ລຸກຂຶ້ນແມ່ຕູ້. ໂດຍ ໂດຍ ເອົາ ເອົາ ໄປຊະ ເອົາມາສົ່ງເນາະ. ເອົາ ວາງນີ້ແຫຼະເລີຍ. ຂອບໃຈ ຂອບໃຈ. ເອົາ ເມືອເດີ. ໂດຍ ໂດຍ. ໄປເນາະ. ຈຳໄດ້ແມ່ຕູ້ນີ້ມາກັບຫຼານນ້ອຍ. ກ່ອນໜ້າມີຖົງຍັງຊີບທາງ ໂດຍ ໂດຍ ທາງແມ່ໃຈດີພີ່ນ້ອງເນາະ ເພິ່ນເອົາໄວ້ຕິດລົດເຄື່ອງຂອງ ກໍເລີຍອັນນີ້ໃຫ້ລາວ. ໂອ້ຍ ເນາະ ຄັນວ່າເຮົາເຂົ້າໄປເສັ້ນນັ້ນກໍຊິເມືອສົ່ງລາວຢູ່ພີ່ນ້ອງເອີຍ ແຕ່ວ່າເຮົາບໍ່ໄດ້ເຂົ້າໄປເນາະ. ເອົາ ວ່າກັນແຫຼະພີ່ນ້ອງເອີຍ. ອັນນີ້ກໍປັດໄຈທາງບ່າວບຸນວັດປ່າມອບໃຫ້ມື້ເຊົ້ານີ້ພີ່ນ້ອງເອີຍເນາະ. ຈາກທາງແມ່ໃຈດີເນາະ ທາງເອື້ອຍສິງເນາະ ທາງເອື້ອຍສິງພີ່ນ້ອງເອີຍ ມອບໃຫ້ ເປັນຄ່າທຶນໃນການຊື້ຢູ່ຊື້ກິນ ຫຼືວ່າເຕີມນ້ຳມັນ ຫຼືວ່າເຮັດວຽກເຮັດງານ ຊ່ວຍເຫຼືອພີ່ນ້ອງ ແລະ ພີ່ນ້ອງກໍໄດ້ງົບ ກໍໄດ້ທາງຈົກຊ່ອຍທາງແມ່ຕູ້ລາວເນາະ. ແທ້ຈິງກໍເຄື່ອງຂອງລາວກໍປະມານ 30-40 ພັນນີ້ແຫຼະພີ່ນ້ອງ ກໍໄດ້ໃຫ້ໄປ 150,000 ເນາະ ພ້ອມກັບມີແນວຢູ່ແນວກິນ. ເອົາ ໂອ້ ຄືເກົ່າເລີຍພີ່ນ້ອງເອີຍ ແນວຢູ່ແນວກິນກະຈັກຊິເອົາໄປຈັ່ງໃດພີ່ນ້ອງເນາະ ມີແຕ່ວ່າເອົາຝາກຕ້ອນຕໍ່ອີກ ຊື້ຊ່ອຍແລ້ວກະຝາກໃຫ້ຄົນອື່ນປັນອີກເນາະ. ດຽວແວະເອົາໃຫ້ທາງເອື້ອຍນີ້ກ່ອນພີ່ນ້ອງເອີຍເນາະ. ທາງເອື້ອຍອາລົມດີກ່ອນ ເປັນຜັກເປັນຫຍັງເນາະ ແບ່ງກັນກິນ. ຂ້ອຍຢູ່ເຮືອນບໍ່ເຊີງກໍມີຜັກນັ້ນແຫຼະພີ່ນ້ອງ ເພາະວ່າກຳລັງປູກໃໝ່ຢູ່ຕອນນີ້ກໍ ແຕ່ວ່າບໍ່ໄດ້ມີເວລາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ. ກໍເລີຍອັນນີ້ ໂອ້ ເນາະ ບໍ່ໄດ້ມານານແລ້ວນີ້ພີ່ນ້ອງເອີຍ. ດຽວໂດນເອົາຜັກເອົາອັນມັນຫຍັງປະລາວກ່ອນ. ຄ້າຂາຍທາງເອື້ອຍນີ້ ໂອ້ ດີເລີຍພີ່ນ້ອງເນາະ ຊ່ອຍທີມງານເນາະ ຫຼາຍຢ່າງຫຼາຍແນວ. ໂອ້ຍ ມາແດດມາເອົາແທ້ນີ້ແມ່ຄ້າ. ຕຳບັກແຕງແດ່ເດີ. ສະບາຍດີ. ສະບາຍດີ. ໄດ້ເອົາຫຍັງ? ເອົາ ບໍ່ເອົາຫຍັງ ແຕ່ຊິເອົານີ້ມາຝາກ ເອົາຂອງມາຝາກ ເບິ່ງເດີ ຈັກຊິເອົາໄປໃຫ້ທາງໃດລະບາດນີ້. ເຮັດແນວໃດ? ເອົາມາໃຫ້ ໂອ້ ມາຝາກ ຂອບໃຈຫຼາຍໆເດີ ເດີ ນີ້ ໂຕນີ້ມັນຊິຫຼຸດ. ຢ້ານວ່າຊິໃຫ້ ຊື້ ບໍ່ ເອົາມາໃຫ້ ມາຝາກ ຊື້ຊ່ອຍຍາຍກັບລູກລາວໄປນຳກັນກີ້ນີ້. ບ້ານໃດ? ມາແຕ່ພໍ່ລອງໃນພຸ້ນ. ເຫັນແລ້ວ. ຂອບໃຈ ຂອບໃຈ. ໃຊ້ທາງເອື້ອຍລາວໄປໃສຊະຜູ້ນີ້? ໄປອາບນ້ຳ. ເອົາໜໍ່ໄມ້ເອື້ອຍ ເອົາໂຕນີ້ກະເອົາຕົ້ມໂລດ ມັນນ້ອຍໂພດ ຕົ້ມແຈ່ໂລດ. ມີເວລາ ຕ້ອງຂະຫຍັນເດ້ໂຕນີ້ເນາະ. ແມ່ນ ຕ້ອງຂະຫຍັນ. ມັນນ້ອຍແຮງ. ແນ່ນອນ ຕ້ອງຜູ້ຖະໜັດ ຈຶ່ງປອກໄດ້. ຕ້ອງຫາເວລາເນາະ ຄັນຊິເວົ້າກະເນາະ. ໂດຍ ເອົາແລ້ວ ເອົານີ້ມາຝາກເອື້ອຍເດີ ດຽວຊິມາກິນເຂົ້ານຳ ແລະໄປວຽກຕໍ່ອີກກ່ອນ. ອ່ະ ລະ ໄປ ໄປໂດຍ ໄປຕໍ່ກ່ອນບາດນີ້ ແດດແຮງ ໄທ. ທາງເອື້ອຍລາວບໍ່ຢູ່ພີ່ນ້ອງເນາະ ທາງເອື້ອຍອາລົມດີ ອັນນ່າ ເອື້ອຍເພິ່ນອາບນ້ຳ. ເອົາແຫຼະເນາະ ກະຊື້ຊ່ອຍຈາກຄົນອື່ນ ແລ້ວກະມາຝາກຕໍ່ອີກເນາະ ເພາະວ່າເຮົາຖ້າເມືອແລ້ວບໍ່ໄດ້ກິນກະຊິຫຼາຍເລີຍພີ່ນ້ອງເນາະ ກໍເລີຍຈຳເປັນຕ້ອງນີ້ແຫຼະ ໃຫ້ຄົນອື່ນນຳ ທຳບຸນໄປນຳເນາະພີ່ນ້ອງເນາະ ຖືວ່າໃຫ້ທັງກາຍທັງໃຈ ສຸກກາຍສະບາຍໃຈເນາະ. ກະສະຫຼຸບແລ້ວກໍເປັນຜົນບຸນເນາະ ທັງໃຫ້ນຳກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງ ທັງຜູ້ໃຫ້ທັງຜູ້ຮັບ ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ທາງບໍ່ຈັນ ມີແຕ່ວ່າຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ລ່ຳໆລວຍໆ ໃຫ້ໂຊກໝານ ໃຫ້ເຮັງໆປັງໆ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ໃຫ້ພົບແຕ່ເຈີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວ ຕະຫຼອດປີ ແລະຕະຫຼອດໄປເດີພີ່ນ້ອງເດີເນາະ. ອາກາດກະແດດຮ້ອນເອົ້າແຮງພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.